ສະບາຍດີເດີ. ໂດຍ. ສວຍພີ່ນ້ອງເອີຍ ພານ້ອງພານຸ່ງເຈັບເປັນ ຈັ່ງຊີ້ຊະ ແນວໃດກໍໄດ້ ເພາະວ່າອ້າຍຕຽງເພິ່ນກໍເອົາເງິນໃຫ້ນະ ເຮົາກໍຊິໄປຮັບໄປສົ່ງກໍໄດ້. ສະບາຍດີ. Anh mang đồ về cho em à? ກໍໄປແລ້ວພີ່ນ້ອງເອີຍ. Giờ là buổi gì rồi? ຕົ້ນຢູ່. ພີ່ນ້ອງເອີຍ ເປີດພາບມາຢູ່ໃນລ້າງ ຢູ່ໃນລົດຄືເກົ່າພີ່ນ້ອງ. ເຕີມນ້ຳມັນພີ່ນ້ອງ 500,000 ກີບພີ່ນ້ອງ. ນັບເດີ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງ. ເດີນທາງໄປໂຮງໝໍພີ່ນ້ອງ. ຫຼັງຈາກທຳງານກັບອ້າຍຕຽງ ກໍແຍກທາງ ບ່າວເຈັບກໍໄປໂຮງໝໍພີ່ນ້ອງ. ກັບນ້ອງຊາຍພີ່ນ້ອງ ໂອເລ່ ສະບາຍດີເດີ. ໂດຍ. ໄດ້ເວົ້າຢູ່ບໍ່? ສະບາຍດີ. ໄດ້ເວົ້າວ່າຕອນໄປຫ້ອງນ້ຳ? ບໍ່. ຈັບກ້ອງ. ໄປໃສມື້ນີ້? ໄປຫາໂຮງໝໍ. ໄປຫາໂຮງໝໍ ຫາຫຍັງໂຮງໝໍ? ໄປໂຮງໝໍ. ເອີ ກໍໄປໂຮງໝໍແຫຼະ. ໂດຍ. ພາ ພາອ້າຍລາວ ເວົ້າເລີຍ ໄປໂຮງໝໍ. ແມ່ນ ພາອ້າຍລາວໄປໂຮງໝໍ ເພາະວ່າທາງບ່າວເຈັບກໍມາລາຈາກອ້າຍຕຽງນະພີ່ນ້ອງເອີຍ ວ່າຊິເດີນທາງກັບກ່ອນພີ່ນ້ອງ. ແຕ່ວ່າກຳລັງມາຮອດ ໄປເບິ່ງເຂົາເຈົ້າເຕະບານ ຫຼືວ່າການແຂ່ງຂັນຟຸດບອນພີ່ນ້ອງ. ແຕ່ວ່າເພິ່ນກະເກີດອຸບັດຕິເຫດໃນລະຫວ່າງການຫຼິ້ນຟຸດບອນພີ່ນ້ອງເອີຍ. ໄລ່ຫຼຸດ ຫຼືວ່າໄລ່ຫັກບໍ່ ຫຼືວ່າຈັ່ງໃດ? ແຕ່ວ່າຖາມເພິ່ນເບິ່ງຫັ້ນແຫຼະ. ຈັ່ງໃດ ເພິ່ນວ່າຈັ່ງໃດບາງຢ່າງ? ບໍ່ ເຈົ້າເວົ້າເອງຕາມເຈົ້າຮູ້ນະ. ອໍ ເພິ່ນບໍ່ສະບາຍ ຍັງຊິຖາມຢູ່. ທ່ານໝໍຢູ່ບ້ານຫັ້ນວ່າມັນຫັກ. ມັນຫັກເລີຍ. ແມ່ນ ນີ້ໆ ກະດູກອັນນີ້ມັນຫັກ. ບໍ່ຄຸ້ມເລີຍເນາະ. ແມ່ນ ກະ ແຕ່ວ່ານີ້ກໍໄດ້ ກະບໍ່ຄຸ້ມ ແຕ່ວ່າຕອນໃຈມັກ ໃຈມັກນະ ແຕ່ວ່າເຮົາກໍບໍ່ຄິດວ່າມັນຊິເກີດ ແຕ່ວ່າມັນເກີດ ເຮັດຈັ່ງໃດໄດ້. ແມ່ນໆ. ແຕ່ວ່າເຮົາຊິໄປໃສນີ້? ເອົາ ໄປໂຮງໝໍ. ໂຮງໝໍທາງໃດລະ? ໂຮງໝໍທາງກົງຕູນ. ກົງຕູນ. ແມ່ນ. ທາງບ້ານໜອງໜູພີ່ນ້ອງ ຖ້າພີ່ນ້ອງໄດ້ຈື່ພີ່ນ້ອງນະ ບ້ານໜອງໜູຫັ້ນແຫຼະ ທີ່ ໂອ້ ບໍ່ເປັນຫຍັງ ໄດ້ປະ? ໄດ້ແລ້ວ. ໄປທາງບ້ານໜອງໜູພີ່ນ້ອງ ແຕ່ວ່າບໍ່ຮູ້ວ່າໂຮງໝໍຢູ່ໃສ. ຈະເຄີຍໄປບໍ່? ເຄີຍໄປຢູ່ເທື່ອໜຶ່ງ ໂຮງໝໍຢາກໃຫຍ່ແດ່ນະຢູ່ຫັ້ນ. ລາວຫວຽດບໍ່? ແມ່ນໆໆ. ມີຢູ່ບໍ່ເງິນ? ເອີ ກໍມີແຕ່ຖາມອ້າຍຕູນແຫຼະ. ຊ່ວຍກັນເນາະ. ແມ່ນ. ດຽວຊິແຊັດຫາບ່າວຕູນແດ່ ແລະມີກໍສົມທົບກັນ ຊ່ອຍກັນ. ແຕ່ວ່າທາງບ່າວເຈັບກໍນີ້ແຫຼະ ພາໄປ ເລື່ອງເງິນເລື່ອງຄຳກໍບໍ່ມີຫັ້ນແຫຼະພີ່ນ້ອງເອີຍ. ບໍ່ຮູ້ວ່າຊິປົວນ້ອງເພິ່ນແນວໃດພີ່ນ້ອງ. ຄວາມຫວັງຈາກທີມບ່າວຕູນພີ່ນ້ອງເອີຍ. ແມ່ນໆ. ບ່າວຕູນກໍໄປບໍ່ໄດ້ ຍັງຄຸມທີມຢູ່ພີ່ນ້ອງເອີຍ. ທີ່ຈິງບ່າວຕູນກໍຊິໄປ ແຕ່ວ່າເຮົາບໍ່ໃຫ້ໄປ ເພາະວ່າເຈົ້າໄປເຈົ້າກໍຊ່ອຍຫຍັງບໍ່ໄດ້ນະ. ແຕ່ວ່າເຈົ້າຄຸມທີມໃຫ້ມັນສຳເລັດເສັດສິ້ນແລ້ວຈຶ່ງຕາມມາ ດຽວເຮົາອາສາໄປສົ່ງເອງ. ເພາະວ່າໄປຫຼາຍຄົນກໍຄືເກົ່າ ຊ່ອຍບໍ່ໄດ້ນະພີ່ນ້ອງເອີຍ. ຕົວຢ່າງໄປ 11 ຄົນ ມັນກໍວົນແຊວຊື່ ຂໍແຕ່ຮອດມືໝໍ ຫຼືວ່າກັນວ່າຊິເປັນແບບໃດ. ແຕ່ວ່າຕິດຕາມໄປນຳກັນວ່າຊິເປັນແນວໃດພີ່ນ້ອງ. ແຕ່ວ່າທີ່ແນ່ໆ ຕອນນີ້ກໍພຸ້ນລະ ບ້ານໜອງໜູ ເຈີກັນພີ່ນ້ອງ. ໄປ ໄປພີ່ນ້ອງ ໜ້າຈະຮອດ ອັນນີ້ ນີ້ ແມ່ນບໍ່? ໃກ້ຊິຮອດແລ້ວ. ປິ່ນເບິ່ງ ແມ່ນບໍ່? ແມ່ນໆໆ ອັນນີ້ແຫຼະ ໂຮງໝໍນີ້ແຫຼະ. ເຈົ້າ ຍ່າງຂີ່ລົດແປັບໜຶ່ງພີ່ນ້ອງ ຮອດບ້ານໜອງໜູແລ້ວພີ່ນ້ອງເອີຍ. ໄກເຕີບຢູ່ເດ້ພີ່ນ້ອງ. ນີ້ບໍ່? ແມ່ນໆໆ. ເຂົາເຈົ້າໃຫ້ຖ່າຍຄລິບຢູ່ບໍ່? ຈັກໜ້ອຍຖາມກ່ອນ. ໜ້າຊິບໍ່ໃຫ້ຖ່າຍແລ້ວ ປົກກະຕິ. ທາງນີ້ບໍ່? ແມ່ນໆໆ. ຄັ້ງແລກໃນຊີວິດພີ່ນ້ອງເອີຍ ແລ້ວກໍບໍ່ຄິດຢາກມານີ້. ໂອ້ຍ ຢາກຄິດ ທາງນີ້ ນີ້ບໍ່? ແມ່ນໆ ເພາະເຄີຍມາແຕ່ຊ່ວງນັ້ນ. ຊ່ວງໃຜກັນ? ຮະ? ອ້າວ ລົດເຂົ້າໄດ້ຊະບໍ່? ໄດ້ ເບິ່ງຊິ ມາ ມາ ວ່າບໍ່ປິດແຫຼະ ເພາະວ່າເດີນທາງມາໄກແລ້ວວ່າປິດບໍ່ໄດ້ເດ້ພີ່ນ້ອງເອີຍ. ໂຮງໝໍບໍລິສັດ 206 Hospital Company. ໄປ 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 ຮອດແລ້ວ ສຸກເສີນກວດພະຍາດ ຢູ່ນີ້ກ່ອນພີ່ນ້ອງ. ອັນນີ້ກ່ອນ ຮອດມືໝໍແລ້ວ. ສະບາຍດີ. Anh mang đồ về cho em à? ກໍໄປແລ້ວພີ່ນ້ອງເອີຍ. Giờ là buổi gì rồi? ຕົ້ນຢູ່. ສະບາຍດີອ້າຍ. Con leng rồi. ເປັນຈັ່ງໃດ? ອັນຢາກເອັກຊະເຣ ເພາະວ່າຢ້ານມັນ ໂອ້ຍ ຢູ່ນີ້ເດ້ ບໍ່ໂທລະສັບ ບໍ່ໃຊ້ໂທລະສັບ. ໄປພີ່ນ້ອງ ມີແຕ່ກັບບາດນີ້. ວ່ານ້ອງເພິ່ນກັບກ່ອນພີ່ນ້ອງ ໄລ່ຫັກ. ໄປສັກຢາກ່ອນພີ່ນ້ອງເອີຍ. ແຕ່ວ່າຊິເປັນແນວໃດ ບາງທີ ອ້າຍນັ່ງຢູ່ໃສ? ໝໍເພິ່ນວ່າຊິໃຫ້ໄປປາກເຊ ຕັ້ງອັນນີ້ບໍ່? ຜ່າຕັດພີ່ນ້ອງ ແຕ່ວ່າຄືວ່າແຫຼະ ບໍ່ໄດ້ກະກຽມຫຍັງ ເງິນຄຳກໍບໍ່ມີ ກໍເລີຍ ດຽວກໍໄດ້ ບໍ່ສົງຊິໄດ້ໄປ ມີແຕ່ກັບ ກັບແລ້ວກະທາງບ້ານເພິ່ນຊິວ່າຈັ່ງໃດ ດຽວ ອ້າຍເງົາສັກດູເປັນເລົາ. ທາງເຮົາກໍໄປເຊັກເບິ່ງວ່າຫັກ ຫຼືວ່າຫຼຸດຊື່ໆ ແຕ່ວ່າມັນຫັກພີ່ນ້ອງ. ໄປພີ່ນ້ອງເອີຍ ເດີນທາງກັບບາດນີ້. ພີ່ນ້ອງເອີຍ ຈັກຊິເວົ້າ ຈັກຊິວ່າ ພີ່ນ້ອງເອີຍ ໄລ່ຫັກ ຫັກແທ້ໆ ຕາມແພ ດເພິ່ນເວົ້າ ພີ່ນ້ອງເອີຍ. ອີໂກ້ລຽບຮ້ອຍນີ້ ມີບິນຄັກແນ່. ຈັກໜ່ອຍໃຫ້ເບິ່ງ ຈອດລົດກ່ອນ. ຊິຈອດລົດບໍ່? ມັນບໍ່ເຫັນນະ. ນີ້ ຫັກເບື້ອງໜຶ່ງພີ່ນ້ອງເອີຍ ເບື້ອງຂວາ ເບື້ອງຂວາ. ໄປ ບໍ່ເຫັນ ບໍ່ເຫັນ ແຕ່ວ່າກະທາງບໍ່ເຈັບກໍໄດ້ໂທຫາບໍ່ຕຽງພີ່ນ້ອງເອີຍ. ອ້າຍ ລົບກວນແດ່ ໂອນເງິນມາໃຫ້ແດ່. ທາງບໍ່ເຈັບກໍສັ່ນແດ່ພີ່ນ້ອງ. ໂອນເງິນມາໃຫ້ ອ້າຍເພິ່ນວ່າເທົ່າໃດ 50 ພັນ ມັນບໍ່ພໍ. ອ້າຍເພິ່ນວ່າ ໄດ້ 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 ດຽວຈັດການໃຫ້ ສົ່ງ QR ໄປຫາອ້າຍ. ອ້າຍເພິ່ນວ່າ ກໍຢ່າແຫຼະ ບໍ່ເປັນຫຍັງ ເປັນຄົນຫວຽດພີ່ນ້ອງ ໂຮງໝໍຫວຽດ ເພິ່ນວ່າບໍ່ເປັນຫຍັງ ມີຢູ່ QR ແຕ່ວ່າກໍບໍ່ເປັນຫຍັງ ຖ້າບໍ່ມີເງິນສົດ. ລາວກໍເຂົ້າໃຈເຮົາເນາະ. ແມ່ນ ເພິ່ນຮູ້ແລ້ວເຮົາບໍ່ມີ. ແມ່ນໆໆ ບໍ່ຮູ້ວ່າຊິໄປທາງໃດຕໍ່ພີ່ນ້ອງເອີຍ. ດຽວໄປບ່ອນໃດມີມົນມີໝໍ ໄປທາງນັ້ນອີກ. ແຕ່ວ່າທາງອັນນີ້ ເຂົາເຈົ້າເຮັດໃບພຸ້ນແຫຼະ ປາກເຊ ໄປຜ່າຕັດພີ່ນ້ອງ. ແຕ່ວ່າການຜ່າຕັດກໍຄືໃຊ້ຈ່າຍມັນຫຼາຍພີ່ນ້ອງ ເຮົາກໍບໍ່ສາມາດພານ້ອງເພິ່ນໄປໄດ້. ແຕ່ວ່າໃຫ້ກັບກ່ອນ ກັບໄປຕັ້ງຫຼັກ ດຽວວ່າກັນໃໝ່. ພໍ່ແມ່ພີ່ນ້ອງຊິວ່າຈັ່ງໃດ ມີເງິນຄຳພຽງພໍທີ່ຈະຜ່າຕັດຫຼືບໍ່ ດຽວວ່າກັນ. ແຕ່ຕອນນີ້ກໍເດີນທາງກັບແລ້ວພີ່ນ້ອງ ຕອນແລງແຫຼະ ຄືເຫັນແຫຼະ ອາກາດອີ່ຫຍັງມັນກໍ ເລີ່ມຄ່ຳ ຕ້ອງວ່າ 5 ໂມງແຫຼະ 5 ໂມງຍັງ ໄປ. ທາງບ່າວຕູນກໍຕິດຕໍ່ຫາພີ່ນ້ອງ ຕູນຕິດຕໍ່ຫາວ່າຢູ່ໃສ ກຳລັງກັບແລ້ວ ຊິຮອດເຮືອນຮອດຊານ ຊິຮອດບ້ານແລ້ວພີ່ນ້ອງ. ໄປເຈີກັນວ່າເຮົາຊິພານ້ອງເພິ່ນໄປໃສຕໍ່ ແຕ່ວ່າເຮົາບໍ່ຢຸດພຽງເທົ່ານີ້ພີ່ນ້ອງ ຈົນຮອດພຸ້ນລະ ມີຄົນເປົ່າ ຄົນເຂົາວ່າແບບເຊື່ອຖືໄດ້ວ່າເປົ່າແລ້ວກໍຫາຍນະພີ່ນ້ອງ ແບບຄົນທີ່ເຄີຍເປົ່ານະ. ແມ່ນ ໝໍເຈັບກໍເຄີຍໄປເປົ່າພີ່ນ້ອງນະ ຕອນຂາພິກ ບໍ່ແມ່ນຂາຫັກ ໄປໂກ້ເບິ່ງ ເອັກຊະເຣ ເອັກຊະເຣຫັ້ນແຫຼະ ແບບເຂົາວ່າບໍ່ແມ່ນ ກໍເລີຍສັກຢາໄປ ແລ້ວກໍຕອນນີ້ຍັງບໍ່ທັນເຊົາເທື່ອ ແຕ່ບ້ານຄືເຫັນນະ ຕອນບ່າວຕຽງລາວຖ່າຍຄລິບ ແບບນັ້ນແຫຼະ ຄືຂອງນ້ອງ ແລ່ນບໍ່ໄດ້ ຂອງນ້ອງກໍຍັງບໍ່ເຊົາເທື່ອ ໂອ້ ມັນພິກຕອນເຕະບານຄືກັນນັ້ນແຫຼະ. ໄປ ເດີນທາງກັບ ໄປຫາບ່າວຕູນກ່ອນວ່າ ໄປກັບບ່າວຕູນນຳອີກ ເຮົາຊິໄປໃສ. ໄຂ້ຫວັດ ໂອ້ຍ ໄຂ້ຫວັດ ໄຂ້ຫວັດຊ່ວງນີ້ບໍ່ເຊົາເທື່ອ ກິນຢາຫຼາຍ. ໂອ້ຍ ໂອ້ຍ ໄປ ພີ່ນ້ອງ ໄປເດີ ສະບາຍພີ່ນ້ອງເອີຍ ພານ້ອງພານຸ່ງເຈັບເປັນ ແຕ່ເຮົາກໍປະບໍ່ໄດ້ ຍ້ອນວ່າເຮົາເປັນຄົນເລີ່ມຕົ້ນ ບອກນ້ອງບອກນຸ່ງເຕະບານ. ແມ່ນ ແຕ່ເຂົາກໍບໍ່ໄດ້ໂທດໃຜດອກ ກໍມັກກິລາຄືກັນນັ້ນແຫຼະ ແຕ່ວ່າໃນເມື່ອເປັນຈັ່ງຊີ້ ເຮົາກໍປະຖິ້ມບໍ່ໄດ້. ໄປ ຊິໄປທາງໃດບັດມື້ນີ້ ບໍ່ເຈັບ? ໜອງກັນນັ້ນແຫຼະ ຊາວໜອງກັນກັນນີ້ ໜອງກັນ ຊິໄປຖາມເຂົາຫັ້ນແຫຼະ ໄປຖາມເຂົາ ເຂົາຊິວ່າຈັ່ງໃດ. ແຕ່ວ່າຕາມອ້າຍສຸກເວົ້າແນ່ ເພິ່ນວ່າເພິ່ນມາຕັ້ງຄ້າຍຢູ່ນີ້ ຢູ່ເຮືອນເລີຍ ເພິ່ນຊິທ່ຽວມາເບິ່ງ ມາເປົ່າ. ເອີ ມາກໍຍິງກັນ ເອົາຫຼາຍວ່າຈະແວ່ນ ເຮັດແນວໃດຊັ້ນ? ໄປນຳກັນເຕີຍ ໄປນຳກັນກໍໄປຈັບ ພໍ່ສຽງ ພໍ່ສຽງນະ ໜ້າຈະແມ່ນພໍ່ສຽງຫັ້ນໄປ ຊິຖາມເລີຍພໍ່ສຽງ ຄັນຕັ້ງຄ້າຍແນວໃດ ຢູ່ໃສ ຕັ້ງຄ້າຍຢູ່ຫັ້ນໄດ້ບໍ່ ຫຼືວ່າຕ້ອງມາຕັ້ງຄ້າຍຢູ່ນີ້? ບໍ່ ຕັ້ງຢູ່ຫັ້ນກ່ອນ ແລ້ວຍ້າຍ ຈຶ່ງຍ້າຍມາຢູ່ນີ້. ແມ່ນໆ ແຕ່ວ່າຕ້ອງໄດ້ຕັ້ງຢູ່ລຸ່ມກ່ອນ ແຕ່ວ່າຈັ່ງຊີ້ ເອົາຈັ່ງຊີ້ຊະ ແນວໃດກໍໄດ້ ເພາະວ່າອ້າຍຕຽງເພິ່ນກໍເອົາເງິນໃຫ້ນະ ເຮົາກໍຊິໄປຮັບໄປສົ່ງກໍໄດ້ ຄັນບໍ່ມີລົດອີ່ຫຍັງນະ. ທາງໜ້າເຫັນຮ້ານຈອດໄດ້ບໍ່ເຈັບ ຊິແລກເງິນ ທາງອ້າຍຕຽງເພິ່ນ ເທື່ອວ່າເພິ່ນໃຫ້ຕັ້ງຄ້າຍຢູ່ຫັ້ນເລີຍກໍໄດ້ ຕັ້ງໃຫ້ເລີຍ 700,000. ເຮົາກໍຕັ້ງກໍຕັ້ງຢູ່ຫັ້ນ ເຮົາກໍໄປຮັບໄປສົ່ງ ອ້າຍຕຽງເພິ່ນກໍເຕີມນ້ຳມັນໃຫ້ເດ້. ຕອນເຊົ້າເຈົ້າຊິໄປຈັກໂມງ? ບ້ານມັນຈັ່ງວ່າ ຊິວ່າຈັ່ງໃດ ຖືກສະກັດບໍ່? ບໍ່ເຈັບເຫັນຊັດເຈນ ບໍ່? ບໍ່ ບໍ່ ເຮົາບໍ່ໄດ້ເບິ່ງຊ່ວງນັ້ນ ຄິດວ່າຜູ້ໜຶ່ງ ເອີ ຖືກຕຳ ແບບກູເຊັງແລ້ວຕັກເກຣະ ມາກະເວທັນກູເປັນຕຳ ກູເຊັງແລ້ວຕັກເກຣະ ມັນແຕ່ງກູສັກ ແຕ່ກູເກມເປັນ ແຕ່ຕານຍາຍ ກູເຊັງ ໜູກົດກາເຟເກີນລະ ເລີດ ກູໄລ່ເລີດເດ້. ຂ້ອຍຄິດວ່າມັນບໍ່ເຈັບເນາະ ລາວບໍ່ອອກຫັ້ນເດ້ ຂ້ອຍຄິດວ່າລາວເຈັບຂາ ລາວຈັບຂາ. ກໍຄິດວ່າຫຼຸດຄືກັນ ມັນຍັງບໍ່ທັນໄດ້ເຫັນນີ້ ໄປໂຮງໝໍ ກະດູກມັນເງີງເລີຍ. ໄປ ແຕ່ວ່າກັນ ແຕ່ວ່າຊິຟັງໝໍເພິ່ນເວົ້າຈັ່ງໃດ ຕອນເຊົ້າຫັ້ນກະໄປຮັບ ໄປສົ່ງເພິ່ນ ຕອນເຊົ້າ 8 ໂມງໄດ້ຢູ່ ຈາກນັ້ນເຮົາກໍໄປທຳງານ. ໂອ້ ເດັກນ້ອຍເອີຍເນາະ ມາກໍໄດ້. ອ້ສຸກໄປໃສ? ເພິ່ນຍັງບໍ່ຈົບເດ້ ກິລາກະຕໍ້ຫວາຍ ຍັງກະຕໍ້ຫວາຍ. ອໍ ເຮົາບໍ່ໄດ້ເບິ່ງຊ້ຳ. ໂອ້ຍ ຄວາມແບບເມື່ອກີ້ນີ້ ເມືອງຢານີ້ ຄວາມແບບວ່າເບິດກຳລັງໃຈ ທໍ້ເລີຍ ຈົນໄປບອກໃຫ້ຢຸດການແຂ່ງຂັນເລີຍ ໃຫ້ທາງນັ້ນຊະນະເລີຍ. ບໍ່ແມ່ນວ່າຢາກຮ້າຍ ບໍ່ແມ່ນເດ້ ຄືແບບມັນໝົດກຳລັງໃຈແລ້ວ ເຫັນລູກທີມເປັນຈັ່ງຊີ້ນະ. ແຕ່ວ່າໜ້າຮັບຜິດຊອບກໍບໍ່ຢາກໃຫ້ຢຸດນະ ເພາະວ່າຖ້າເຮົາໄປໂຮງໝໍ ມັນກະ ເຮົາຊ່ອຍຫຍັງບໍ່ໄດ້ ຄົນໃດຄົນໜຶ່ງກໍຄືເຮົາໄປສົ່ງກີ້ສອງຄົນກໍພໍ ລະ. ລອງຖາມເບິ່ງວ່າມີເງິນ ຮັບເງິນ ຮັບແລກເງິນບໍ່? ພໍ່ສຽງ ຢູ່ໃນບໍ່? ຫາ ບໍ່ ຖາມເພິ່ນກ່ອນ ເພິ່ນແລ້ວແລ້ວວະ ວຽກ. ໄປຢຸດຄລິບກ່ອນກໍໄດ້ ໄປຫາເພິ່ນ. ລໍຖ້າພີ່ນ້ອງເອີຍ ລໍຖ້າພໍ່ສຽງກ່ອນພີ່ນ້ອງ. ເພິ່ນກຳລັງເປົ່າຄືກັນ. ພໍ່ເພິ່ນກຳລັງເປົ່າຄືກັນເດ້ ເພິ່ນກຳລັງເປົ່າຄືກັນ. ຢ່າລະ ບໍ່ຖ່າຍລະ. ຄົນບ້ານທົ່ງຫວາຍ ແມ່ນບໍ່? ອັນນີ້ບໍ່? ຜູ້ທີ່ ແມ່ນ ແຕ່ວ່າມາເອົາເມຍຢູ່ນີ້. ພໍ່ສຽງຫັ້ນບໍ່? ບໍ່ ຜູ້ເກີດອຸບັດຕິເຫດຫັ້ນ. ຕອນນີ້ກໍຕົກກົກໄມ້ພີ່ນ້ອງ. ແຕ່ວ່າມາເອົາເມຍຢູ່ນີ້ ເຮືອນນີ້ແຫຼະ. ເວົ້າເລື່ອງອຸບັດຕິເຫດການຫຼິ້ນກິລານີ້ ເຮົາປາສະຈາກບໍ່ໄດ້ເນາະ. ບໍ່ເກີດມື້ນີ້ມັນກໍຕ້ອງເກີດຫັ້ນແຫຼະ ຖ້າມັນຊິເກີດ. ເພາະວ່າເຮົາຫຼິ້ນຫັ້ນນະ. ແມ່ນ ເພາະວ່າເຮົາຫຼິ້ນ. ແມ່ນແຕ່ຖ້າບໍ່ຢາກເກີດອຸບັດຕິເຫດກ່ຽວກັບການຫຼິ້ນກິລາ ບໍ່ໃຫ້ຫຼິ້ນ. ແຕ່ວ່າເຮົາຜູ້ຢາກຫຼິ້ນ ຄືເຮົາພິກຕະຫຼອດເດ້ນີ້ ແລ້ວເຮົາຍັງເຕະຄືເກົ່າ ມັກເດ້. ໄດ້ແຊ້ມກໍບໍ່ຄຸ້ມຄ່ານະ. ແລ້ວກະນອກເໜືອຫັ້ນ ທີ່ສຳຄັນກໍຄື ເຮົາຜູ້ທີ່ມີສ່ວນກ່ຽວຂ້ອງ ບໍ່ປະບໍ່ຖິ້ມ ກໍຖືວ່າມັນກໍໂອເຄລະ. ບໍ່ ເຮົາວ່າຊິກະໄປຮັບໄປສົ່ງກໍໄດ້ ຕອນເຊົ້າຕອນແລງ. ໂດຍ ອ້າຍສຸກເພິ່ນວ່າຊິມາຄືກັນ ແຕ່ວ່າບໍ່ມີໃຜຈັດກິລາຢູ່ຫັ້ນ ເພິ່ນກໍເລີຍບໍ່ໄດ້ມາ. ມັນແຕ່ຕອນແລງເພິ່ນວ່າຊິມາຫາຢູ່ເຮືອນ. ກໍບໍ່ເປັນຫຍັງ ເພາະວ່າຖ້າມີແລ້ວຄົນພາໄປກໍບໍ່ເປັນຫຍັງ ເພາະວ່າເຮົາປົວບໍ່ໄດ້ດອກ. ແຕ່ວ່າແນວໃດກໍບໍ່ໃຫ້ປະບໍ່ໃຫ້ຖິ້ມກັນຫັ້ນລະ. ໂອເຄ ຈັ່ງຊັ້ນແຫຼະພີ່ນ້ອງ ລໍຖ້າທາງພໍ່ເພິ່ນເຮັດວຽກເຮັດງານຂອງເພິ່ນກ່ອນ ແລ້ວຈຶ່ງຊິຄຸຍນຳເພິ່ນເນາະ. ໂອເຄ ພໍ່ພີ່ນ້ອງເນາະ ມີແຕ່ວ່າບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ. ພິເສດສຸດກໍຄືຂອບອົກຂອບໃຈ ຂອບບຸນຂອບຄຸນອ້າຍຕຽງເພິ່ນທີ່ເອົາເງິນ 1000 ບາດ ເຕີມນ້ຳມັນ ເວລາໄປຮັບໄປສົ່ງນ້ອງເພິ່ນນະ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ອ້າຍເພິ່ນເນາະ ຈົ່ງເດີນທາງດ້ວຍຄວາມປອດໄພເນາະ, ຂໍອາຍຸໝັ້ນຂວັນຍືນເນາະ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນນະ ພ້ອມຄອບພ້ອມຄົວ. ສາທຸ. ເຈີກັນຄລິບໜ້າພີ່ນ້ອງ, ສຳລັບຄລິບນີ້ສະບາຍດີເດີ. ສະບາຍດີເດີ. ໄປ ບາຍບາຍ.